ໝານ ໝານ ມື້ນີ້ໝານຫຼາຍ. ມື້ນີ້ພານໜຸ່ມເພິ່ນພາອອກມາຫາກິນ. ຂ້າພະເຈົ້າເອງກໍບໍ່ໄດ້ດອກ ມີແຕ່ເພິ່ນ ມີແຕ່ນ້ອງ ມີແຕ່ນັກພານ ແລະ ພານໜຸ່ມ ເພິ່ນຊິພາມາຫາກິນ. ນ້ອງເອງກໍຫຼາຍປີແລ້ວບໍ່ໄດ້ອອກມາຫາກິນນຳເພິ່ນ. ມື້ນີ້ເພິ່ນວ່າງ ຝົນກໍບໍ່ຕົກ ປູກມັນກໍບໍ່ໄດ້ ເພິ່ນກໍເລີຍພາຂຶ້ນໄປຫາຂອງປ່າ. ພໍມາເຖິງລະຫວ່າງທາງກໍເຫັນຮອຍໝູ ຫຼືວ່າມັນດຸດຕາມເດີ່ນຕາມຫຍັງນີ້ແຫຼະ ຄືຊິຫຼາຍພໍສົມຄວນຢູ່. ນ້ອງກໍນຳທາງນຳກົນເພິ່ນນັ້ນແຫຼະໄປ. ດົນແລ້ວບໍ່ໄດ້ໄປ ກໍຈື່ທາງບໍ່ໄດ້. ເພິ່ນໝານເດ້ ເພິ່ນຫາກິນໝານຫຼາຍ ຫຼາຍອີ່ຫຼີ. ມີແຕ່ຮອຍໝູເຕັມເລີຍ. ພີ່ນ້ອງ ໂອ້ຍ ໝູໃຫຍ່ອີ່ຫຼີ ໝູປ່າ. ມື້ນີ້ໝານຫຼາຍ ໂອ້ ໄດ້ບັກຫຼາຍພຸ້ນ. ໝານ ໝານ ໝານ. ນ້ອງບໍ່ໄດ້ດອກ ມີແຕ່ພານເພິ່ນໄດ້ ພໍໄດ້ກິນ. ໂຕບັກໃຫຍ່ເລີຍ.